ມື້ນີ້ຫຼັງຈາກຕື່ນນອນແລ້ວ ເຮົາກໍອອກໄປຂ້າງນອກ ຊື້ເຄື່ອງສຳອາງອີ່ຫຍັງຕ່າງໆ ແລະ ຫຼັງຈາກນັ້ນ ຂ້ອຍກໍໄປຈ່າຍຄ່າບ້ານ. ຫຼັງຈາກຈ່າຍຄ່າບ້ານແລ້ວ ຂ້ອຍກໍໄປຕະຫຼາດຊື້ເຄື່ອງຂອງອີ່ຫຍັງຕ່າງໆ ເພາະວ່າມື້ນີ້ຂ້ອຍຊິເຮັດກັບເຂົ້າ ແລະ ເມນູທີ່ຂ້ອຍຢາກກິນກໍຄືກ້ອຍປາ. ອັນທີ່ຈິງຂ້ອຍໄປຕະຫຼາດຫຼາຍມື້ ແຕ່ວ່າບໍ່ເຫັນເຂົາເຈົ້າເປີດ. ໂຊກດີເນາະ ມື້ນີ້ໄປລະເຫັນເຂົາເຈົ້າເປີດ ກໍເລີຍຊື້ປາມາໂຕໜຶ່ງ. ພໍກັບຮອດບ້ານ ຕາມທີ່ທຸກຄົນເຫັນ ເບິ່ງອ້າຍເພິ່ນກໍມາຫຍອກເຮົາ ແລະ ຂ້ອຍກໍໄດ້ຊື້ນົມຊັອກໂກແລັດມາຈາກເຊເວັ່ນນຳ ເພາະວ່າມື້ນີ້ຮູ້ສຶກເມື່ອຍໆ ເລີຍຢາກກິນຫຍັງເຢັນໆ. ປົກກະຕິແລ້ວຂ້ອຍກໍບໍ່ໄດ້ມັກກິນຂອງຫວານ ແຕ່ອັນນີ້ກໍດົນໆກິນເທື່ອໜຶ່ງເນາະທຸກຄົນ. ບໍ່ເວົ້າຫຼາຍ ຢ່າຫ່າງໄປ ລົງມືເຮັດກັບເຂົ້າເລີຍເນາະທຸກຄົນ. ອັນດັບແລກກໍລ້າງປາ ແລ້ວກໍແລ່ເນື້ອອອກ ແລ້ວກໍຕັດໆໃຫ້ມັນເປັນຕອນ ແລ້ວກໍແບ່ງໄວ້ກິນມື້ໜ້າ. ແລະ ຫຼັງຈາກຊອຍປາແລ້ວ ຂ້ອຍກໍຊິມາໃສ່ບັກນາວ ແລ້ວກໍໃສ່ໂຊດາ ແລ້ວກໍໃສ່ນ້ຳແຂງ ແລ້ວກໍແຊ່ໄວ້ໃນຕູ້ເຢັນປະມານ 15 ນາທີ. ສູດນີ້ແມ່ນມັນຊິເຮັດໃຫ້ກອບເດີທຸກຄົນ ແລ້ວກໍດັບກິ່ນຄາວໄດ້ນຳເນາະ. ແລະ ຫຼັງຈາກນັ້ນຂ້ອຍກໍຈະເຮັດຕົ້ມຍຳປາ ໃສ່ຂ່າ ຕະໄຄ ໃບມະກູດ ເຄື່ອງດັບກິ່ນເນາະ ແລ້ວກໍໃສ່ປາ. ຂັ້ນຕອນສຸດທ້າຍກໍແມ່ນໃສ່ນ້ຳບັກຂາມປຽກ ແລ້ວກໍໃສ່ເຄື່ອງປຸງ. ແລະ ຫຼັງຈາກນັ້ນຂ້ອຍກໍໄດ້ລ້າງຜັກ ແລ້ວກໍຊອຍຜັກໄວ້ເນາະ ກໍຫົວສີໄຄ ໃບມະກູດ ເຄື່ອງດັບກິ່ນອີ່ຫຍັງຕ່າງໆ ແລ້ວກໍມີຜັກກັບນຳ. ແລະ ຫຼັງຈາກນັ້ນເນາະ ແກງປາເຮົາກໍສຸກເປັນທີ່ຮຽບຮ້ອຍ ໃສ່ຜັກຂະແຍງ ແລ້ວກໍປິດໝໍ້ໄດ້ເລີຍ. ແລະ ຫຼັງຈາກນັ້ນຂ້ອຍກໍຊິມາຊວຍເຂົ້າ ຫຼັງຈາກຊວຍເຂົ້າແລ້ວກໍຊິມາປຸງປາ. ໂອ້ຍ ພາກສຽງບໍ່ທັນລະທຸກຄົນ ແລ້ວຊິມາປຸງອັນກ້ອຍປາຂອງເຮົາ ກໍໃສ່ເກືອ ແປ້ງນົວ ໝາກນາວ ນ້ຳປາ ອີ່ຫຍັງປະມານນີ້ແຫຼະ ແລ້ວກໍໃສ່ຜັກທີ່ເຮົາຕຽມໄວ້ເມື່ອກີ້. ບອກໄດ້ເລີຍວ່າສູດນີ້ແຊບທຸກຄົນ. ມາເດີທຸກຄົນ ກິນເຂົ້ານຳກັນເດີ. ມາຈ້າທຸກຄົນ ກິນເຂົ້ານຳກັນເດີ. ຄຳໃຫຍ່ໆ. ກອບ ເບິດລະ. ຜັກ ຂໍອະໄພ. ໝົດລະ ກ້ຽງ.